ກ່ຽວກັບປຸຍເມັດເນາະ ທີ່ຂ້າພະເຈົ້າໄດ້ເຄີຍໃສ່. ແຕ່ວ່າເຊົ້ານີ້ເພິ່ນກໍຖາມ ຂ້າພະເຈົ້າບໍ່ມີຄວາມສາມາດຂຶ້ນມາເນາະ. ຈັ່ງຊັ້ນແລ້ວວາລະສຸດທ້າຍນີ້ຄ່ຳແລ້ວເນາະ ກໍດີອົກດີໃຈແຫຼະ ກໍມັນເຊື່ອມເຂົ້າໃນຈິດປະສາດ ຫຼືເສັ້ນປະສາດເຮົາ ໃນມັນສະໝອງເຮົາຫຼາຍພໍສົມຄວນ. ແລະ ພິເສດຂ້າພະເຈົ້າກໍມາໃນນາມພໍ່ທ່ານອາ ຄຳສົມບັດເນາະ ໄດ້ມານຳລູກເນາະ ແຕ່ວ່າເຄີຍໃສ່ປຸຍເມັດຜ່ານມາແຕ່ເດືອນທີ 4 ເນາະ 2025 ມາຮອດປັດຈຸບັນນີ້ໃກ້ຈະໄດ້ໝາກຜົນ ຫຼືວ່າເຫັນຜົນຜະລິດງາທີ່ເຄີຍຕາຍເນາະ ປຸຍເມັດ ຄືທ່ານປະທານເພິ່ນອະທິບາຍ ມາໃສ່ປຸຍໂຕນີ້ຖືວ່າແປກຕ່າງເກົ່າເນາະ ດີຕ່າງເກົ່າ ຂຽວງາມດຳເນາະ. ແຕ່ວ່າປຸຍນ້ຳເນາະ ຄືໄດ້ສີດປຸຍນ້ຳກໍງາມເນາະ ເປັນສັດຕູພືດ ກໍໄລ່ສັດຕູໄດ້ອີ່ຫຼີເນາະ. ແຕ່ກ່ອນກູດ ໃບຕາຍໃບຫຼົ່ນເນາະ ດຽວນີ້ກໍງາມຂຶ້ນເນາະ. ອັນນີ້ດີໃຈນຳທາງບໍລິສັດ ແຕ່ຄວາມຮູ້ນີ້ຫຼາຍ ແຕ່ວ່າຂ້າພະເຈົ້າຈະເວົ້າທາງເນື້ອໃນຈິດໃຈ ປະຄັບປະຄອງກ່ຽວກັບການບໍລິສັດ ກະຫຼາຍບໍລິສັດເນາະ ຕົວະເຮົາກໍຫຼາຍ ມີປຸຍຫຼາຍ ຜ່ານມາເຮົາໃສ່ 16 20 10 18 18 ເນາະ ຜ່ານມາກໍມີແຕ່ເຄມີ ດຽວນີ້ຖືວ່າດີເນາະ ເອີ້ນວ່າອິນຊີ ເພາະວ່າແຕ່ພໍ່ແຕ່ແມ່ເຮົາບໍ່ກິນຮອດແປ້ງນົວເນາະ ຄວາມທຸກຂອງຢູ່ ສປປ ລາວເຮົາ ແຕ່ວ່ານີ້ນີ້ບຸນມາຮອດຈອດເຖິງ ເຮົາໄດ້ມາພໍ້ມາເຫັນຄວາມຈະເລີນ ຄືຂ້າພະເຈົ້າກໍໄດ້ໄປໄຕ້ຫວັນອີກ ເປັນເມືອງເອີ້ນວ່າເສດຖະກິດພິເສດຂອງໄຕ້ຫວັນເນາະ ຄວາມລວຍລະດັບອາເມລິກາ ເອີ້ນວ່າທີສອງຂອງໂລກ ຂ້າພະເຈົ້າກໍໄດ້ໄປ ກໍຍ້ອນບຸນວາສະໜາ ຄວາມບໍລິສຸດສັດຊື່ ຕໍ່ພັກຕໍ່ລັດ ຕໍ່ພໍ່ຕໍ່ແມ່ ຕໍ່ຄູອາຈານ ຮຽນມາກໍຕ້ອງສະຫຼະຮຽນເນາະ ສະຫຼະເວລາ ສະຫຼະເງິນຄຳ ຄືນີ້ຊື້ປຸຍ ທາງໃດກາເຟເປັນໝາກ ທາງໃດຂາຍກາເຟກໍໄດ້ເງິນເປັນຕື້ເນາະ ເຮົາບໍ່ເຄີຍເຫັນ ແຕ່ກີ້ເຮົາເຄີຍທຸກເຄີຍຈົນເນາະ. ດຽວນີ້ນີ້ປຸຍ ດຽວນີ້ນີ້ຊິພາໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ຖ້າວ່າພວກທີ່ເປັນວິຊາການມາຮຽນເນາະ ກໍໄດ້ຜັນຂະຫຍາຍອີກຕໍ່ໆໄປ ຈາກເມືອງພູຊອງ 88 ໝູ່ບ້ານເນາະ ໃຫ້ມັນໄດ້ ດຽວນີ້ມັນຈັກໝູ່ບ້ານ ບໍ່ທັນໄດ້ຫຼາຍເນາະ ເທົ່າທີ່ຄວນ. ຈັ່ງຊັ້ນແຫຼະ ພວກເຮົານີ້ເອົານັກຮຽນມາຮຽນ ໄປຜັນຂະຫຍາຍຕື່ມອີກເນາະ ເພາະວ່າກາເຟເມືອງປາກຊ່ອງນີ້ ເຮົາເອີ້ນວ່າສູງຈາກນ້ຳທະເລ 1200 ຖືວ່າລົດຊາດດີ ຕະຫຼາດຕ້ອງການຫຼາຍ. ພາກລັດຂັ້ນເທິງ ທັງເມືອງທັງແຂວງ ໃຫ້ເຊົາປູກມັນຕົ້ນ ເມືອງປາກຊ່ອງ ຢຸດໃຫ້ພັດທະນາກາເຟເນາະ ຢ້ານມັນເສຍ ເອີ້ນວ່າໂກຕາຂອງເມືອງຂອງແຂວງເຮົາເນາະ ແຂວງຈຳປາສັກ ເຄີຍມີກາເຟ ເອີ້ນວ່າກຸຫຼາບປາກເຊ ກາເຟປາກຊ່ອງ ຫຼືວ່ານ້ຳຕົ້ນຄອນ ຄອນມະເພັງເນາະ ແຕ່ວ່າຂ້າພະເຈົ້າຈື່ບໍ່ໄດ້ເນາະ. ຊິມີສ່ຳນີ້ເນາະ ທ່ານເນາະ ຂໍຂອບໃຈ. ຄືກັນ ວ່າຊິລາວອອກມາວ່າອັນທີ 125 ເພິ່ນເວົ້າກັນ ລາວເຂົ້າໃຈວ່າຈັ່ງນັ້ນ ລວມຮອດກາເຟ ປູກດີ ປຸຍກໍໃສ່ດີພ້ອມ ສະແດງວ່າລາວບໍ່ເຂົ້າໃຈເລີຍ ລາວໄປເຂົ້າໃຈເລື່ອງກາເຟພຸ້ນນະ. ເລື່ອງຫາເງິນລາວບໍ່ເຂົ້າໃຈ ເລື່ອງກາເຟລາວຈັ່ງເຂົ້າໃຈ. ຂາຍກາເຟເອົາລວຍ ເອົາ ມັນກໍຊິລວຍຍ້ອນກາເຟ ກໍບໍ່ໄດ້ລວຍປຸຍດອກເຈົ້າ. ບໍ່ເຂົ້າໃຈເດ້ເນາະ ນະຄັບ. ລະບົບທີ່ເພິ່ນບັນຍາຍນັ້ນນະຄັບ ມັນເປັນລະບົບການເຮັດວຽກ ແລ້ວກໍຫາເງິນເຂົ້າກະເປົາເຈົ້າຂອງນະຄັບ. ເປັນລະບົບໃນການຫາເງິນເຂົ້າກະເປົາເຈົ້າຂອງ ວ່າເຮັດແນວໃດ ສ້າງແນວໃດ ສ້າງຝັ່ງຊ້າຍຈັ່ງໃດ ສ້າງຝັ່ງຂວາເຮັດຈັ່ງໃດ ເພື່ອຄວາມເຂົ້າໃຈນະຄັບ. ຫຼາຍທ່ານກໍຊິເຂົ້າໃຈ ເຈົ້ານີ້ເຂົ້າໃຈຢູ່ບໍ່ເຈົ້າ? ເຈົ້າເຂົ້າໃຈຢູ່ບໍ່? ມາເວົ້າໃຫ້ໝູ່ຟັງແດ່ເປັນຫຍັງ? ບໍ່ຈັກເລີຍ. ໂອ້ຍ ຂ້ອຍກໍເມື່ອຍນຳຄືກັນນີ້ແຫຼະ. ລາວຊິຮັບຮອດຊຸດກຳມະການເດ້ບັດນີ້. ລາວຊິໃສ່ເກັບກາເຟ ລາວວ່າ ຄືຊິລວຍ ລາວວ່າ. ລາວຈະເອົາຊຸດກຳມະການໄປໃສ່ເກັບກາເຟລາວເນາະ. ດຽວເຮົາຊິມາມອບຊຸດກັນຄັບ ສຳລັບທີ່ ເອົາໄປໃສລະແດ່ທີມເຈົ້າ? ໄປໃສ? ຮະ? ເອົາ ໃຫ້ເວລາ 2 ນາທີ ຖ້າບໍ່ຂຶ້ນມາ ຂ້ອຍຕັດຄະແນນເລີຍ. ເອົາ ທັງຮອງນາຍບ້ານ ທັງລູກທີມ ບໍ່ຕ້ອງໄປຕາມ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ລຽບຮ້ອຍ ໂຮງຮຽນຈີນ 10 ຕັດຄະແນນໄປ 40 ຄະແນນເດີ ກຸ່ມທີສີ່ ຕັດເລີຍ 40 ລົບ 40 ຄະແນນ ນີ້ ຊິແມ່ນໄປວັດໂຕກໍຕາມນະ ເພາະວ່າຊ່າງເພິ່ນຖ້າເຮົາຢູ່ແລ້ວ ເພາະວ່າເພິ່ນກໍຢາກໄດ້ເງິນຄືກັນເດ້ ເພິ່ນກໍຖ້າເຮົາຢູ່ຕົວະ ນະຄັບ ເຮົາຊິໄດ້ມອບຊຸດມອບຫຍັງກັນ ເອົາ ກຸ່ມໜຶ່ງ ໂອ້ຍ ຂ້ອຍຢາກເມືອ ຂ້ອຍຢາກເມືອ ເຫຼືອກໍຊ່າງກໍຕັດໄປລະ 40 ຄະແນນ ເອົາ ກຸ່ມໜຶ່ງ ກຸ່ມສອງ ໂອ້ ຕົກໃຈເລີຍ ບອກວ່າກຸ່ມສອງສຸດຍອດ ເອົາ ກຸ່ມສາມ ເອົາ ກຸ່ມສີ່ ເປັນຈັ່ງໃດກຸ່ມສີ່ ກຸ່ມສີ່ໜ້າແຂງຕິກໆເລີຍ ອັດຄະແນນຂ້ອຍ 40 ຄະແນນ ໂອ້ໂຫ ເຈົ້າກໍເຮັດໃຫ້ມັນໄດ້ເບິ່ງມາຫຼາຍໆຕິ ສູ້ເຂົາຕິເນາະ ເອົາ ກຸ່ມສີ່ ຄັນວ່າມັນໄດ້ຊິໄດ້ຄະແນນເພີ່ມ ກຸ່ມຫ້າ ເຈົ້າເປັນຫຍັງຄືບໍ່ເວົ້ານຳໝູ່ ຮະ ເຈົ້າເຮັດອີ່ຫຍັງ ໂອ້ຍ ເນາະ ຈະແມ່ນຄັກອີ່ຫຼີເດ້ເຈົ້າ ເອົາ ກຸ່ມຫ້າ ເຈົ້າກໍເຮີນຳເຂົາແຮງເດີ ແນວໃດວະ ດຽວເຮົາຊິມາມອບຊຸດນະຄັບ ໃນຊ່ວງນີ້ນະຄັບ ເຊີນທາງທ່ານຮອງ ທະນະພອນ ວົງກຳໄລນະຄັບ ປົບມືຕ້ອນຮັບທ່ານຮອງຄັບ ມາຄັບ ກຳມະການເຮົາມາບັດນີ້ ມາຕຽມຕົວ ດຽວອາຈານດິວມາ ໄມມັນບໍ່ດັງ ເອົາໄມໄປໃສ່ ຖາດມັນສາກ່ອນ ໄມບໍ່ດັງ ດຽວເອົາລາຍຊື່ມານະຄັບ ເອົາລາຍຊື່ມາ ດຽວ ຫຼືອ່ານເອົາຕາມນີ້ເລີຍກໍໄດ້ ຂອງກຳມະການ ອ່ານເອົາຕາມນີ້ເລີຍ ອາຈານດິວ ມັນຈັ່ງຊິບໍ່ສັບສົນ ອ່ານເອົາຕາມນີ້ເລີຍ.